ສະບາຍດີ, ນ້ອງຊື່ນາງ ວອນແສງ ເພັງວອນທໍ ຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວ ປີ 1 ພາກບ່າຍ ຮັບໜ້າທີ່ເປັນຄົນປະຖົມພະຍາບານ. ສະບາຍດີ, ນ້ອງຊື່ທ້າວ ນົວຫວ່າງ ຄຳໂຊເລຍ ຮັບໜ້າທີ່ເປັນຄົນບາດເຈັບ. ສະບາຍດີ, ນ້ອງຊື່ ມົວ ໄຊຍິງທໍ ຮັບໜ້າທີ່ເປັນມືກ້ອງ ແລະ ຕັດຕໍ່ວິດີໂອ. ຄຸນສົມບັດຂອງການປະຖົມພະຍາບານປະກອບມີ: ໜຶ່ງ, ຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດ. ສອງ, ຕ້ອງເປັນຄົນທີ່ຄົ້ນຄວ້າ. ສາມ, ຕ້ອງເປັນຜູ້ຊຳນານ. ສີ່, ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນ. ຫ້າ, ຕ້ອງອະທິບາຍຢ່າງແຈ່ມແຈ້ງໃຫ້ແກ່ຜູ້ທີ່ຊ່ວຍວຽກເຮົາ. ຫົກ, ຕ້ອງເປັນຄົນອົດທົນຜ່ານຜ່ານານາປະການໃນເວລາໃຫ້ແກ່ການປິ່ນປົວຢູ່. ເຈັດ, ຕ້ອງຕັດສິນໃຈປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ຄຸນສົມບັດຂອງການປະຖົມພະຍາບານທີ່ບໍ່ສາມາດຂາດໄດ້ ປະກອບມີສາມຢ່າງຄື: ໜຶ່ງ, ຕ້ອງເປັນຜູ້ສັງເກດການ. ສອງ, ຕ້ອງເປັນຄົນຄົ້ນຄວ້າ. ສາມ, ຕ້ອງຮູ້ຈັກຕັດສິນໃຈ. ຕ້ອງເປັນຜູ້ສັງເກດການ ຄື ສັງເກດສະຖານະການ ແລະ ອາການຂອງຄົນເຈັບວ່າຮ້າຍແຮງບໍ່ ເພື່ອຈະໄດ້ຮູ້ເຖິງອາການ ແລະ ໃນເວລາຊ່ວຍເຫຼືອຈະບໍ່ເກີດເຫດການຜິດພາດໄດ້. ເຈັບໃສ? ເຈັບຂາບໍ່? ເຈັບແຂນ? ແຂນນີ້. ເມື່ອເຮົາຮູ້ແລ້ວວ່າຄົນເຈັບນັ້ນເຈັບແຂນ ຫຼື ຮ້າຍແຮງຂັ້ນແຂນຫັກ, ເຮົາຈະນຳເອົາຜ້າ ຫຼື ແພ ເພື່ອມາມັດໄວ້ທີ່ແຂນໃສ່ຄໍ ເພື່ອໃຫ້ກະດູກຄົງທີ່ ແລະ ບໍ່ມີການເຄື່ອນເໜັງ.